ວ່າຫຼານນ້ອຍນີ້ມີລູກ ກໍຄືນີ້ ຄິດລູກຄົນແລກຂອງລາວເລີຍ ນີ້. ກິນນ້ຳລະ ແປັບໜຶ່ງລະ. ຕະເອິກ ຕະເອິກຢູ່ ອ້າຍ. ອັນນີ້ ຍິ້ມກວ້າງແທ້ອ້າຍ. ເຫັນໜ້າລູກແຫຼະ. ສາມນາຫຼານ ກໍຄືພວກເຮົານອນນຳກັນສາມຄົນ ເອື້ອຍກັບອ້າຍເຂີຍເພິ່ນກໍນອນອີກຂຶ້ນຫ້ອງໜຶ່ງຕ່າງຫາກ ພວກເຮົາ. ສະບາຍດີທຸກຄົນ ຂໍຕ້ອນຮັບເຂົ້າສູ່ຊ່ອງຫຼານ້ອຍສາວລາວ. ສະບາຍດີເດີພີ່ເອັຟຊີ ມື້ນີ້ຫຼານ້ອຍກະ ນີ້ມີແຂກຮັບເຊີນເຂົ້າມາເຂົ້າກ້ອງນຳ ກໍຄືເຈົ້າຕົວເລັກນີ້. ຕອນນີ້ເພິ່ນກຳລັງກິນນົມຢູ່. ຕາຊັງ ຟັງອີໃດ ຟັງສຽງເວົ້າ ຟັງສຽງເຮົາເວົ້າອີໃດ. ກໍຄືຫຼານ້ອຍລົງຄລິບທ້າວເຈມ ກໍມີພີ່ເອັຟຊີເພິ່ນນັ້ນ ເຂົ້າໃຈຜິດວ່າຫຼານ້ອຍນີ້ມີລູກ ກໍຄືນີ້ ຄິດວ່າແມ່ນລູກຫຼານ້ອຍວ່າຊັ້ນ. ກໍໜ້າຈະເປັນນຳເພິ່ນ ໜ້າຈະຫາມາຕິດຕາມເນາະພີ່ເອັຟຊີ. ໃຜທີ່ຕິດຕາມຫຼານ້ອຍມາແຕ່ແລກໆ ກໍໜ້າຈະຮູ້ວ່າ ນີ້ກໍຄືຈະເປັນລູກເອື້ອຍ ລູກເອື້ອຍຕູ້ ລູກຄົນແລກຂອງລາວເລີຍ. ນີ້ ຫຼານ້ອຍໄດ້ຫຼານສອງຄົນແລ້ວ ຄົນແລກຫັ້ນແມ່ນລູກຂອງອ້າຍ ອ້າຍກໍຄືຈະເປັນອ້າຍອັນຄົນກາງ ຈະໄດ້ທ້າວອາມີ້. ທ້າວອາມີ້ຕອນນີ້ກໍຄືໃກ້ຊິຮອດ 2 ປີແລ້ວພີ່ເອັຟຊີ. ໄດ້ປີກັບ 9 ເດືອນບໍ 9 ເດືອນ 10 ເດືອນ ເພິ່ນເກີດເດືອນ 8 ພໍດີເດືອນ 8 ປີນີ້ຫັ້ນຄົບຮອບ 2 ປີ ຫຼານ້ອຍກໍຄົບຮອບ 23. ຫຼານ້ອຍກັບອາມີ້ນີ້ເກີດອັນເດືອນດຽວກັນ ແຕ່ວ່າຄົນລະວັນທີຊື່ໆ ວັນຄານຄືກັນອີໃດ ປະເດັນນະ. ແຕ່ວ່າທ້າວເຈມນີ້ບໍ່ມີຫຍັງຄືນ້າສາວເລີຍຊັ້ນນະ. ວັນອາທິດ ເກີດວັນອາທິດ ວັນທີ 17 ເດືອນ 5 ມື້ອື່ນນີ້ກະຄົບຮອບເດືອນໜຶ່ງ ເອັຟຊີ ແມ່ນບໍ່ ຄົນເດືອນໜຶ່ງນີ້ນະ. ຜູ້ນີ້ໄດ້ເຕັມເດືອນ ເຕັມເອົາເໝາະເນາະ. ນີ້ຄົນລ້ຽງຫຼານ ຫຼັກໆເລີຍກໍຄືຈະເປັນແມ່ ຕູ້ລ້ຽງ. ສະບາຍດີ ມີຕູ້ລ້ຽງຫຼານໂດຍສະເພາະເລີຍຊັ້ນນະ. ເພິ່ນມາເຂົ້າກ້ອງນຳ ຊິມາຖາມຄວາມຮູ້ສຶກ. ໄດ້ອູ່ໃໝ່ມາຫັ້ນກະດີ ຊິມາເວົ້າເລື່ອງອູ່ໃໝ່ເດີພີ່ເອັຟຊີ ເພາະວ່າຫຼານ້ອຍໄດ້ຖ່າຍວ່າໄປຊື້ອູ່ມາຫັ້ນນະ. ຍາມເພິ່ນນອນກາງເວັນ ຍາມເພິ່ນນອນກາງເວັນ ກໍວ່ານອນກາງຄືນຊິໃຫ້ເອົາມານອນ ເພື່ອບໍ່ໃຫ້ແມ່ໄດ້ອັນຍາກ ແຕ່ວ່າບໍ່ ເປັນໄປບໍ່ໄດ້ ຕ້ອງໄດ້ນອນໃກ້ກັນແນວນີ້ກາງຄືນຫັ້ນນະ. ກໍຄືນະ ພໍໄດ້ຈອບ ທ້າວເຈມນີ້ນະ ເຮົາຫັ້ນພະຍາຍາມຫາຊື້ທີ່ແບບແນວມັນແບບວ່າໃຫ້ເພິ່ນສະບາຍຫັ້ນນະ ແລ້ວກະສະບາຍທັງຜູ້ນ້ອຍ ແລ້ວກະຜູ້ໃຫຍ່ນຳ ເຮົາຈະບໍ່ໄດ້ອຸ້ມ ແລ້ວກະກວຍປວດແຂນປວດຫຍັງຊີ້ນະ. ຄືເພິ່ນເປັນອູ່ຊີ້ ເພິ່ນກະຊິນອນຫຼັບສະບາຍຊີ້ນະ. ເພິ່ນບໍ່ຢູ່ ເອັຟຊີ ເພິ່ນມັກອູ່ແມ່ ກໍຄືອູ່ແມ່ເຮົານີ້ແຫຼະ ມັກອູ່ແມ່ຕູ້ວ່າຊັ້ນຊະ ມັກອູ່ແມ່ຕູ້. ເປັນຈັ່ງໃດ? ນອນແປະໃສ່ບ່າແລ້ວກໍຫຼັບ. ມັກໃຫ້ແມ່ຕູ້ເຮັດຊີ້ນະ ອຸ້ມ ເຖິງບໍ່ກວຍກໍຫຼັບ. ຄັນສົມມຸດວ່າ ຄັນອັນໃຫ້ຜູ້ໃຫຍ່ອຸ້ມຫັ້ນນະ ບໍ່ວ່າຈະເປັນແມ່ ນ້າສາວ ຫຼືວ່າແມ່ຕູ້ນີ້ ຄັນໃຫ້ອຸ້ມນີ້ແມ່ນຫຼັບ. ຄັນໃສ່ໃນອູ່ໃສ່ຫຍັງນີ້ແມ່ນໃສ່ຕອນທີ່ເພິ່ນຫຼັບແລ້ວ ແລ້ວເອົາວາງໄວ້ຫັ້ນໄດ້ຢູ່. ນີ້ຕອນນີ້ນະ ເລີ່ມຫຼັບອີກແລ້ວ. ເພິ່ນຄຳຮູ້ຢູ່. ແມ່ນ ມັກແບບຄວາມທຸກຄວາມຍາກ ມັກລຳບາກ. ດຽວຫຼານ້ອຍຊິຂຶ້ນໃຫ້ພີ່ເອັຟຊີເບິ່ງ. ມັນມີອັນຄລິບໜຶ່ງທີ່ແບບເພິ່ນຫັ້ນກອດເອິກຢູ່ນຳແມ່ ຢູ່ນຳແມ່ຕູ້ ຫຼັບເສີຍ. ບັດເອົາໃສ່ບ່ອນໃສ່ອູ່ງາມໆ ອູ່ອັນກວຍດີໆຫັ້ນບໍ່ຫຼັບ. ນີ້ໆ ເວົ້າແລ້ວກໍຍິ້ມ ຕາຊ່າງ ຍິ້ມເດ້ ເບິ່ງເດ້ ແມ່ນບໍ່? ບັກອ້າຍຍິ້ມວ່າດູດນົມຢູ່ຕອນນີ້ນະ ໄອ້ເຈມນະ ໄອ້ເຈມດູດນົມ. ເຕົ້ານົມກໍເປັນຕາຊັງ. ຄົນນັ້ນ 29 ວັນ ຄົນ 29 ວັນອີກ ມື້ອື່ນກໍຮອດອັນນັ້ນແລ້ວ ມື້ອື່ນກໍຄົບຮອບເດືອນແລ້ວ. ນີ້ ນອນແຫຼະ ຕອນນີ້ແມ່ເອົານົມອອກກໍໄດ້ເດ້. ລອງຄ່ອຍໆເບິ່ງເດ້ ເບິ່ງໃຫ້ເບິ່ງປາກເພິ່ນ ຂີ້ສົບ ຕາຊັງ ຕາຊັງ. ນອນບໍ່ບັກອ້າຍ? ຄືຄັນເພິ່ນຢາກນອນນີ້ ເຮົາເວົ້າແຊວປານໃດກໍບໍ່ຕື່ນເດ້. ກໍຖືວ່າ ຄັນເພິ່ນໄດ້ໃຫ້ແລ້ວ ໂອ້ ກໍຖືວ່າຢູ່ເກດລ້ຽງງ່າຍ. ແມ່ວ່າຢູ່ລ້ຽງງ່າຍ ຕາລ້ຽງມາສາມຄົນ ຢູ່ໃນລະດັບ ແມ່ວ່າຊີ້ລະ ເອັຟຊີ ທ້າວເຈມນີ້ຢູ່ໃນລະດັບທີ່ແບບຖືວ່າລ້ຽງງ່າຍ ເພິ່ນວ່າ ຊາລ້ຽງມາສາມສີ່ຄົນ ແປວ່າສາມຄົນກໍຄືຈະເປັນລູກຂອງແມ່ ກໍຄືມີເອື້ອຍຕູ້ ມີອ້າຍ ແລ້ວກໍມີເຮົານີ້ ຖືວ່າລ້ຽງຍາກ ເພິ່ນວ່າ. ແລ້ວກໍ ອາມີໂອເຄຢູ່ເນາະ ອາມີກໍບໍ່ໄຫ້ຫຼາຍປານໃດ. ສ່ວນຫຼາຍແມ່ນແມ່ເພິ່ນລ້ຽງເນາະ ຊ່ວງນັ້ນແມ່ເຮົາຫັ້ນບໍ່ສະບາຍ ບໍ່ສະບາຍ ແບບທ່ຽວໄດ້ໃສ່ນ້ຳ ກໍເລີຍບໍ່ໄດ້ຄ່ອຍເອົາຫຼານປານໃດ ບໍ່ໄດ້ເອົາອາມີຊ່ວຍຫັ້ນນະ. ອັນນີ້ຕອນນີ້ແມ່ແຂງແຮງແລ້ວເນາະ ພຸ້ນນະ ໂອ້ຍ ຕາຊັງຂາເດ້. ແມ່ ແມ່ໄປເຮັດຂອງກິນ ບັກອ້າຍ ບັກອ້າຍບິດ ໂອ້ ບັກອ້າຍໄຫ້ແລ້ວ. ໂອ້ ອັນນີ້ເພິ່ນກິນບໍ່ອີ່ມ ໂອ້ ແພງ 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 ຟັງສຽງ ສຽງເພິ່ນນະເປັນຕາຊັງ ຕາຊັງ ແບບສຽງບໍ່ໄດ້ສຽງແຮງໃດ໋ ເປັນຜູ້ຊາຍທີ່ສຽງແບບ ແອ ແອ ຈົນພາກັນສອນໄດ້. ອັນ ສຳລັບເລື່ອງໄຫ້ນີ້ນະ ເພິ່ນຫຼັກໆເລີຍສັງເກດມານີ້ ເພິ່ນເກີດມານີ້ກໍໄດ້ເດືອນໜຶ່ງ ເກືອບຮອດເດືອນລະ ອີກມື້ໜຶ່ງ ອີກບໍ່ຮອດຊົ່ວໂມງ ອີກບໍ່ຮອດຈັກຊົ່ວໂມງນີ້ກໍຮອດຄົບຮອບເດືອນແລ້ວ ເພາະວ່າແມ່ເພິ່ນເກີດຕອນ 11 ໂມງ 12 ໂມງ 00 ກໍຄືມື້ແລງນີ້ແຫຼະ ກໍຄົບຮອບເລີຍ ຄົບຮອບເດືອນ. ກະຜ່ານວັນສິນມາສອງສິນແລ້ວ FC ຄືມາສັງເກດເບິ່ງນີ້ ເປັນປົກກະຕິບໍ່ FC ທີ່ແບບເດັກນ້ອຍເພິ່ນຈະໄຫ້ສຳລັບວັນສິນນະ? ຄືຮອດວັນສິນ 14 ຄ່ຳ 15 ຄ່ຳ ຊິແມ່ນໄຫ້ ພາຍໃນສອງມື້ນີ້ໄຫ້ ໄຫ້ ໄຫ້ແບບໄຫ້ອີ່ຫຼີເດ້ ຈົນແບບເຮົານີ້ກະຈົນຊິແບບບໍ່ໄດ້ຫຼັບບໍ່ໄດ້ນອນພຸ້ນແຫຼະ. ມື້ວັນທີ 14 ຄ່ຳຫັ້ນກະຈົນຮອດຈັກໂມງແມ່ 3 ໂມງນະແມ່ເນາະ 3 ໂມງເຊົ້າ ໄຫ້ແທ້ໄຫ້ວະ ໄຫ້ຢຸດ ໄຫ້ຢຸດຫັ້ນແຫຼະ ໄຫ້ແບບ ໄຫ້ແບບ ບໍ່ຮູ້ຊິວ່າແບບໄຫ້ ເພິ່ນໄຫ້ກັ້ນໄຫ້ຫຍັງ ໄຫ້ແທ້ໄຫ້ວະ ຜູກແຂນໃຫ້ກະຜ່ອນໜ້ອຍໜຶ່ງ ຄືວ່າແຫຼະເດັກນ້ອຍເນາະ ຫາກະເກີດໃໝ່ ກໍຊິວ່າອັນໄຫ້ແຕ່ວັນສິນຫັ້ນນະ ວັນທີ 15 ຄ່ຳຈົນຮອດ 12 ໂມງກາງຄືນ ປິດມາແລ້ວກະເຊົາເລີຍ ໄຫ້ແຕ່ຕອນຢາກນົມ. ເລື່ອງໄຫ້ກ່ອນຢາກນົມນີ້ກະເປັນເລື່ອງປົກກະຕິຢູ່ແລ້ວ ແຕ່ວ່າອັນນີ້ກິນນົມໄປແລ້ວກະຍັງໄຫ້ຄືເກົ່າ ໄດ້ອຸ້ມຢູ່ຕະຫຼອດ ຊິອຸ້ມຊິກວຍຢູ່ປານໃດກະຍັງໄຫ້ຄືເກົ່າ. ກະຮູ້ແລ້ວເນາະ ມີແຕ່ວ່າກະຕອນທຳອິດຫັ້ນ ສິນທຳອິດຫັ້ນນະ ອັນ ບໍ່ເຂົ້າໃຈ FC ວ່າວັນສິນລະເດັກນ້ອຍໄຫ້ອີ່ຫຍັງຊີ້ ເພາະວ່າຍັງຫາກະຜ່ານມາສິນດຽວ ພາຫຼານໄປໂຮງໝໍ ກໍຄືໄຫ້ໄດ້ໄຫ້ວ່າ ຄິດວ່າເປັນຫຍັງບໍ່ ກໍພາຫຼານໄປຫາປ້າໝໍ ໄປເພິ່ນກໍບໍ່ໄດ້ມີຫຍັງ ປອດອີ່ຫຍັງກໍປົກກະຕິ ຂີ້ມູກຂີ້ຫຍັງກໍບໍ່ມີ ເພິ່ນໄຫ້ ເພິ່ນແອ່ວ. ແຕ່ວ່າສິນທີສອງກໍລອງເບິ່ງ ຍັງຊິສັງເກດເບິ່ງອັນສິນທີສາມວ່າເພິ່ນຊິໄຫ້ບໍ່ ວັນສິນນີ້ນະ. ແຕ່ວ່າໃຫຍ່ມາ ໃຫຍ່ມາກໍ ໄຄແດ່ເນາະ ຄ່ອຍໄຄ ວັນສິນກໍຄ່ອຍໄຄໄປ. ຄືອາມີຫັ້ນກໍໄຫ້ຄືກັນ ແຕ່ນ້ອຍບໍ່ເຊື່ອແລ້ວ ຄິດວ່າຊິເປັນທຸກຄົນບໍ່ ເດັກນ້ອຍມາເປັນທຸກຄົນອີ່ຫຼີ. ເປັນໝົດທຸກຄົນ ເປັນໝົດທຸກຄົນເລີຍ. ແລ້ວຄືມື້ທີ່ແມ່ເພິ່ນເກີດຫັ້ນກະວັນສິນບໍ່? ສິນດັບ. ເອີ ວັນສິນດັບອີກ. ໂອ້ ກິນນົມແມ່ນບໍ່? ດີວິດ ຜູ້ດີວິດວັນສິນເລີຍ ອອກມາມື້ຄ່ຳ ຄ່ຳໜຶ່ງເລີຍ. ກໍຖືວ່າລ້ຽງງ່າຍ ໄຫ້ແຕ່ຊ່ວງວັນສິນຫັ້ນແຫຼະ ແນວໃດໃຫຍ່ມາເພິ່ນກະວັນສິນກະຊິບໍ່ໄຫ້ແລ້ວເນາະ. ລ້ຽງງ່າຍເລີຍ ໄຫ້ແຕ່ຍາມທີ່ແບບເພິ່ນຢາກນົມນະ ຕາຊັງ ຕາຊັງ ນອນໃສກະນອນ ແມ່ຕູ້ເອົາໄປອຸ້ມເໝາະຊິກະຫຼັບ. ຕາຊັງ ສຳນະຫຼານ ກໍຄືພວກເຮົານອນນຳກັນສາມຄົນ ເອື້ອຍກັບອ້າຍເຂີຍເພິ່ນກໍນອນອີກຂຶ້ນຫ້ອງໜຶ່ງຕ່າງຫາກ ພວກເຮົານອນນຳກັນສາມຄົນ. ລານ້ອຍນອນລຸ່ມ ຄັນນອນເທິງກໍໄດ້ຢູ່ ແຕ່ວ່າຢ້ານອັນແບບວ່າເຕັງຫຼັງ ແບບວ່າບໍ່ໝັ້ນໃຈໃນຕົວເອງນະ ກໍບໍ່ໄດ້ເຖິງຂັ້ນວ່າເປັນຄົນຂວ້າງເອົາແທ້ເອົາວ່າ ບໍ່ຮູ້ວ່າພາສາໄທເພິ່ນເອີ້ນວ່າຫຍັງ ແບບວ່າເຮົານອນແລ້ວເຮົາບໍ່ຢູ່ໝ່ອງເກົ່າຊີ້ນະ ບໍ່ໝັ້ນໃຈ ຢ້ານແບບຍ້າຍບ່ອນໄປຖືກຫຼານຖືກຫຍັງຊີ້ ກະລານ້ອຍນອນລຸ່ມຊະ ນອນພື້ນບໍ່ເປັນຫຍັງເນາະ ໃຫ້ແມ່ຕູ້ກັບຫຼານເພິ່ນນອນເທິງ ນອນເທິງຕຽງ. ນີ້ເພິ່ນກໍຈະເປັນ ມີມຸ້ງນ້ອຍຂອງເພິ່ນໄດ໋ ບ່ອນນີ້ ບ່ອນນີ້ກໍຄືມີໃຜຈື່ບໍ່ FC ໄປຊື້ຕອນກຽມອັນນັ້ນແຫຼະ ໃຫ້ເພິ່ນເອົາສີແບບນັ້ນເລີຍ. ນີ້ກໍຈະປົກມຸ້ງແບບນີ້ເລີຍ ຈະປ້ອງກັນເລີຍ ມີບ່ອນນຸ່ມໆທາງລຸ່ມຮອງຮຽບຮ້ອຍ. ເພິ່ນໜ້າຈະຊິນເຄີຍກັບບ່ອນນີ້ມາຕັ້ງແຕ່ເກີດ ເພາະວ່ານອນຕັ້ງແຕ່ຢູ່ອັນນັ້ນເລີຍ ມື້ມາເຮືອນມື້ແລກເລີຍ. ຊື້ບ່ອນໃໝ່ໃຫ້ທັງສອງບ່ອນກໍບໍ່ຄ່ອຍມັກປານໃດ ເພິ່ນໜ້າຈະຊິນກັບໂຕນີ້ຮຽບຮ້ອຍ. ບ່ອນທີ່ຊື້ມາ ໂຕເປັນອູ່ກວາຍໄຟຟ້າຫັ້ນນະ FC ເອື້ອຍຕູ້ວ່າຊິບໍ່ໄດ້ຂາຍຕໍ່ໃຫ້ຫຼານ້ອຍບໍ ສ່ວນເຮົາຊິເອົາລູກຫັ້ນນະ ຊິບໍ່ໂດກ່ອນວ່າ ເພິ່ນຊິເກັບໄວ້ຂາຍຕໍ່ໃຫ້ເຮົາວ່າຊັ້ນ ເອົາໄວ້ໃຫ້ອັນລູກຫຼານ້ອຍວ່າຊັ້ນ ເກັບໄວ້ຂາຍຕໍ່ ເພາະວ່າມັນບໍ່ໄດ້ຄ່ອຍໃຊ້ປານໃດເນາະ. ເບິດລະ ດັງ ເພິ່ນມັກແຕ່ອູ່ແມ່ຕູ້ ຍັງບໍ່ເບິດນີ້ ແຕ່ວ່ານີ້ ຍັງຢູ່ນີ້ ມັກອ້າຍຊື່ທ້າວເຈມ ຊື່ຫຼິ້ນເຈມ ເຈມແບບສຽງສັ້ນ ແລ້ວກະຊື່ແທ້ແມ່ນທ້າວປະກາຍສິດເນາະ ທ້າວປະກາຍສິດ. ຕອນທຳອິດວ່າຊິໃສ່ແຕ່ປະກາຍ ແຕ່ຮູ້ສຶກວ່າມັນສັ້ນ ກະເລີຍຕື່ມສິດໃສ່ ປະກາຍສິດຄົນຫຼໍ່ພຸ້ນໃດ໋ເນາະ. ນ້າສາວມາຫາເມື່ອກີ້ນີ້ກະ ໂອ້ຍ ຍ້ອງເດ້ ຄົນຫຼໍ່ເດ້ ບໍ່ເຫັນຫຼານຊັດເນາະ. ນີ້ ເພິ່ນກະພາກັນຍ້ອງວ່າ ເຮີ້ຍ ຕາແພງຫຼໍ່. ແກ້ມກະເປັນຕຸປູຢູ່ ຄວາມຫຼໍ່ນີ້ ໄດ້ໃຜນີ້ ໄດ້ພໍ່ບໍ? ຄວາມຂາວ ຂາວສູງໄດ້ພໍ່ເນາະ. ເລັບມືນະ ໃຫ້ FC ເບິ່ງ ຫຼານ້ອຍສະອອນ ສະອອນ ແມ່ຫາເປີດໃຫ້ເບິ່ງແດ່ດູ ເບື້ອງໜຶ່ງ ໃຫ້ FC ເບິ່ງພຸ້ນນະ ເລັບມືນະບໍ່ທຳມະດາ ຍາວໆ ເລັບມືຍາວ ບໍ່ແມ່ນເລັບມື ນິ້ວມື ນິ້ວມືຍາວນະ. ເພິ່ນບໍ່ໃຫ້ເບິ່ງ ໃຫ້ເບິ່ງຢູ່ ແຕ່ວ່າບໍ່ລຶ້ງແລ້ວເນາະ ປົດຖົງມືອອກ ເພິ່ນເຄີຍໃສ່. ແມ່ເພິ່ນກະລ້ຽງປະຈຳເລີຍ ບໍ່ໄດ້ຫ່າງຈາກຫຼານ ຫ່າງແຕ່ຕອນກິນເຂົ້າກັບຕອນອາບນ້ຳ ປ່ຽນກັນ. ຫຼັກໆເລີຍແມ່ນີ້ແມ່ນເອົາຫຼານເນາະ ຄືຫຼານ້ອຍກະແຕ່ງຢູ່ຄົວກິນ ມາລ້ຽງຫຼານໂດຍສະເພາະ ແບ່ງກັນ. ຕອນນີ້ກະໄຂ່ສະຫວ່າງໄປແດ່ໜ້ອຍໜຶ່ງ ເອື້ອຍເພິ່ນກະອອກກຳ ແລ້ວກະພໍໄດ້ມາເບິ່ງປ່ຽນກັນລະ ແນວຢູ່ແນວກິນ. ບາງເທື່ອເອື້ອຍເພິ່ນກະເຮັດແທນ ລະຄືຊ່ວງທີ່ເອື້ອຍຢູ່ກຳ ຄືຫຼານ້ອຍຮັບຈອບເລີຍ ສາມຄາບ ຮັບຈອບເລີຍ ເປັນເວລາ 1 ເດືອນເຕັມເນາະ ທີ່ຫຼານ້ອຍເຮັດແນວກິນມາ. ຕະຫຼາດອີກພ້ອມ ແມ່ນ ໄປຕະຫຼາດອີກ. ຄື FC ຊ່ວງແລກໆຫັ້ນນະ ບໍ່ຄ່ອຍໄດ້ມີເວລາຖ່າຍຄລິບເລີຍ. ໂດຍ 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 ໃຫ້ແມ່ເພິ່ນນັ້ນກ່ອນ ເວລາທີ່ກິນແລ້ວຫັ້ນນະ FC ຕ້ອງໄດ້ອຸ້ມເພິ່ນຂຶ້ນ ໃຫ້ເພິ່ນ ເພິ່ນເອີ້ນວ່າຫຍັງກໍ ເອື້ອຍຕູ້ມັກເວົ້າ ເລີຫວາ ອຸ້ມໃຫ້ເພິ່ນແບບອັນນັ້ນ ກໍຄືເວລາເຮົາກິນເຂົ້າແລ້ວຫັ້ນແຫຼະ ໄປນອນເລີຍ ມັນກໍຊິອັນນັ້ນ. ເອົາຕອນອັນເນາະ ໂອ້ຍ ຫຍັບຂຶ້ນອີກໄດ້ບໍ່ຊັ້ນນະ ບັກອ້າຍ ໃຫ້ແມ່ຕູ້ອຸ້ມ. ໂອ້ຍ ຊົງຜົມ ຊົງຜົມຄົນຫຼໍ່ ແປງແດ່ ຊົງ ຢູ່ໃນກ້ອງຄືວ່າຫົວລ້ານເນາະ ແມ່ນບໍ່? ເພາະວ່າເພິ່ນແນມບໍ່ເຫັນອັນຜົມນ້ອຍໆນີ້ປານໃດຫັ້ນນະ ແຕ່ວ່າເພິ່ນມີຢູ່ຜົມທາງໜ້າ. ໂອ້ຍ ເບິ່ງໜ້າເວົ້າໃຫ້ ຈ໊ະເອ. ເຕົ້ານົມໂຕນີ້ນະ FC ກໍຄືສອງອອນເນາະ ຄືບາງເທື່ອເພິ່ນກໍບໍ່ອີ່ມ. ອັນນີ້ຊື້ສຳລັບຕອນແລກເກີດ ເອື້ອຍບໍ່ທັນໄດ້ຊື້ຫຼາຍ ລະບາດນີ້ເອື້ອຍເພິ່ນກຳລັງສັ່ງໃໝ່ ພໍດີຮອດລະ FC. ຫຼານ້ອຍຊິໄປເອົາເຕົ້ານົມໃຫ້ຫຼານກ່ອນ ຊິອອກໄປເອົາຢູ່ອັນຂົນສົ່ງຢູ່ແຖວໃກ້ບ້ານນີ້ແຫຼະ. ຕອນນີ້ກໍເປັນເວລາ 5 ໂມງຍັງແລ້ວເດ້ ຢ້ານເພິ່ນປິດກ່ອນ. ຄົບຮອບເດືອນໜຶ່ງແລ້ວກະເລີ່ມກິນຫຼາຍແລ້ວເນາະ ໄດ້ໄປຊື້ ສັ່ງຊື້ເຕົ້ານົມທີ່ແບບປະມານ 4 ອອນ 5 ອອນຂຶ້ນໄປ ໂຕນີ້ 2 ອອນ ຕອນຢ່ອນ ຕອນຢ່ອນຕາຊ່າງເນາະ ຊິອອກ ສະບາຍ ເພິ່ນເອື້ອມ ແມ່ນ ກິນນົມແລ້ວກະໃຫ້ອຸ້ມເພິ່ນ. ດຽວອອກໄປເອົາເຕົ້ານົມໃຫ້ບັກຫຼ້າກ່ອນເດີ ດຽວຊິຄ່ຳເນາະ. ໂອ້ຍ ເພິ່ນເອົານອນນະ. ບັກອ້າຍ ຖ້າຂັບລົດບືນໆ ບືນໆ ບໍ່ນີ້ ບືນໆ ບືນໆ ບືນ ບືນໆ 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 ຈ໊ະເອ. ສະບາຍດີ ສະບາຍດີກ້ອງເລີຍ. ຈັ່ງໃດຍາຍຊ່ຳອາມີກະຊິດຸໄດ້ແຫຼະ ບອກສະບາຍດີກະດຸເນາະ. ໂດຍ ໂດຍ. ມາ FC ຕອນນີ້ຫຼານ້ອຍໄປເອົາເຕົ້ານົມມາໃຫ້ຫຼານແລ້ວ. ບໍ່ຮູ້ໄດ້ວ່າເອື້ອຍສັ່ງແບບໃດນີ້ ຫຼານ້ອຍນີ້ລຸ້ນ ເພາະວ່າບໍ່ທັນໄດ້ເຫັນແບບເຫັນຫຍັງເລີຍ. ເປັນຄົນໄປເອົາມາແລ້ວກະຂໍເອື້ອຍແກະເບິ່ງຊື່ໆ ບໍ່ໄດ້ຮູ້ວ່າເອື້ອຍສັ່ງແບບໃດ ປະມານຈັກອອນ? ອ້າຍເປັນຄົນສັ່ງ. ອ້າຍສັ່ງຫວາ? ເອື້ອຍເປັນຄົນສັ່ງ. ເອື້ອຍຕູ້ເປັນຄົນຈ່າຍ ອ້າຍຄົນສັ່ງ ຫຼານ້ອຍເປັນຄົນໄປເອົາ ແມ່ເປັນຄົນໄປລ້າງເດີ. ຂໍເບິ່ງແດ່ເດີ. 160 ນີ້ ຫ້າ ລາຍສີຫຍັງ? ສີບົວຫວາ? ສີນ້ຳຕານ. ອ້າວ ອັນກັບໃສ່ນົມຫວາ? ບໍ່ແມ່ນ. ອໍ ນີ້ ອໍ ຢູ່ໃນອັນນັ້ນ ອັນນີ້ເຮັດຈັ່ງໃດ? ອັນນີ້ເຮົາຕ້ອງປາດເລີຍຫວາ? ວ້າວ ກັນແຕກເລີຍນະ. ພຸ້ນນະ ເຈົ້າຂອງເຕົ້າມາລະ. ໂອ້ຍ ສີດຽວກັນ. ໂອ້ຍ ສີງາມເນາະ. ກໍຊິສຽງໜ້ອຍໜຶ່ງ ແຄແລັບ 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 ແຄແລັບ. ວ້າວ ບັກອ້າຍ ມາເບິ່ງເຕົ້ານົມບັກຫຼ້າ. ມີກັບໃສ່ ຕາຍ ເປັນ ໃສ່ນົມ ຂາຍນີ້ບໍ່? ບໍ່ຮູ້ຄືກັນນະ. ເພິ່ນຕິດເບິ່ງຄັກໆນະ. ໂອ້ ມີຕັດ. ເຂົາເຈົ້າໃຫ້ເອົາມີດຕັດມາຕັດອັນ ລີດອີກ. ໂອ້ ໄດ້ກ່ອງໃສ່ນົມ ກ່ອງສຳລັບໃສ່. ບໍ່ ມັນເປັນແພັກເກັດ. ໄອ້ສອງຮູ້ວິທີໄຂບໍ່? ແກະອອກເລີຍ. ມັນແກະບໍ່ໄດ້ ແໜ້ນແຮງເດ້ເອື້ອຍ. ເຫັນຢູ່ວ່າຮອຍມີດຕັດ ເຂົາເຈົ້າໃຫ້ ໄຂບໍ່ໄດ້ລະ ນ້ອຍວ່າຊິໄຂໃຫ້ FC ເບິ່ງ. ເອົາມີດປາຍມີດຕັດໄປ. ມີດຕັດ. ເຂົາເຈົ້າໄດ້ຕັດ ໄດ້ມີດຕັດ ເລີດໆໄປ. ເອົ້າ ບໍ່ໃຫ້ມັນບໍ່? ຄັນຊິຕັດກໍເສຍດາຍກ່ອງ ເພາະວ່າກ່ອງງາມຫັ້ນນະ. ເອົ້າ ບໍ່ໄຂ ບໍ່ຕັດກໍໄດ້. ແຕ່ນ້ອຍນີ້ມັກຫຼິ້ນເດີນີ້ ວ່າຊິເບິ່ງອັນເຕົ້ານົມງາມໆຂອງບັກອ້າຍ ຖ້າວ່າໄຂບໍ່ເປັນຊ້ຳລະນ້ອຍກໍໄດ້. ນີ້ ເຈົ້າຂອງກໍມາຖ້າເບິ່ງ ເຈົ້າຂອງກໍມາຖ້າເບິ່ງເຕົ້າ. ຫຼັບບໍ່ຫັ້ນ? ເດ້ ມາແລ້ວນີ້ ໂອ້ ເຕົ້າໃຫຍ່ເນາະ ຕາສັ່ງໄວ້. ໂອ້ ອັນນີ້ແມ່ນ ໂອ້ ຄິດວ່າແມ່ນ ແພງເນາະ. ຕົວຜູ້ ຕົວຜູ້ 150. ເກັ່ງ. ຟ້າງາມເນາະ ເປັນເຕົ້າຄູ່ເລີຍ. ຄືໄດ້ຍິນວ່າຊິສັ່ງສີບົວ ໄດ້ສີນີ້ ແຕ່ວ່າສີນີ້ງາມເລີຍ ມັນເປັນສີຄືອັນຊາໄທນະ ສວຍ ງາມບໍ່ FC? ໂຕເກົ່າຫັ້ນປ່ອງນ້ອຍໆໜຶ່ງ ເຮັດສອງເທື່ອຂ້ອຍອີ່ມ ກໍເລີຍຕັດສິນໃຈຊື້ໂຕນີ້ ໂຕໃຫຍ່ເລີຍ. ຕໍ່ໄປນີ້ກໍຊິໄດ້ຊື້ໃຫຍ່ຂຶ້ນອີກ. ໂອ້ຍ ວ່າເອົາບາບເນາະ. ແຕ່ວ່າຕອນນີ້ຂ້ອຍຢາກອີກແລ້ວ. ຢາກອີກແລ້ວຫວາ? ເອົາລະເອີຍ ໄປລ້າງໄວ້ເລີຍເດີ. ເອົານີ້ບໍ່ ໄປລ້າງໄວ້ເລີຍ. ໂອ້ ໄປທະ ເບິ່ງເດີ ບໍ່ໄດ້ຫັນແບບນີ້ນະ ດຶງອອກເລີຍ ແບບບໍ່ໄດ້ຫັນຫັ້ນນະ. ເດ້ ແຕ່ຢ້ານນົມເຫ່ຍເວີຍ. ປັ້ນນ້ອຍໃຫ້ກ່ອນເດີ.